ບັດນີ້ກະຊິໄດ້ມອບໃຫ້ບ່າວວຽງເລີຍ. ໂດຍ. 100,000 200,000 ສອງໃບນີ້. ມັນຂາດບໍ່ໃບ? ໃສ? ບໍ່ ມັນພັບນະ. ໂອ້ຍ ສອງແລ້ວເນາະເພື່ອນ. 300,000 400,000 ນີ້ ໂຕນີ້ຈັ່ງວ່າຂາດ ຫາກໄດ້ຢູ່. ຊື້ໄດ້ຢູ່ດອກ. ຊື້ໄດ້ຢູ່. ເງິນລາວເຮົາຊ່ຳນີ້ຍັງຊື້ໄດ້ຢູ່. 500,000 500,000 ມອບໃຫ້ບ່າວວຽງ ໃຫ້ເປັນສະພານບຸນໃຫ້ແມ່ເພິ່ນເນາະ. ແມ່ນ ໃຫ້ບ່າວວຽງຝາກເຖິງແມ່ໂລດ. ກະດຽວທາງບ່າວວຽງຊິເປັນສະພານບຸນໃຫ້ທາງແມ່ເດີເນາະ ທີ່ວ່າໄປຊົດຊ່ວຍທາງແມ່ຈອນເນາະ ເພາະວ່າເຄີຍເອີ້ນເພິ່ນວ່າຊັ້ນເນາະ. ແມ່ນ ແລ້ວກະຂໍໃຫ້ແມ່ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທັງຫຼາຍທັງປວງ. ກະສິ່ງທີ່ວ່າໄປຜ່າຕັດຜ່າຫຍັງກະຂໍໃຫ້ ໂອເຄ ທຸກຄົນເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງ ສະບາຍດີ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນທີ່ເຄົາລົບຮັກເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັນກັບຕູ້ສິດປັນສຸກອີກແລ້ວ ພີ່ນ້ອງເອີຍ. ໂດຍພີ່ນ້ອງເອີຍເນາະ ພົບພໍ້ກັນຄລິບນີ້ພີ່ນ້ອງເອີຍ ກະຖືວ່າຄລິບເມື່ອກີ້ນີ້ກະຜ່ານພົ້ນໄປເນາະ ຈົບໄປດ້ວຍແຮັບປີ້ເອັນດິ້ງເນາະ ແຕ່ວ່າຢ້ານບໍ່ຖືກໃຈເອື້ອຍ ພີ່ນ້ອງເອີຍເນາະ ຢ້ານເອື້ອຍບໍ່ມີຄວາມສຸກ ແຕ່ກະຈັ່ງໃດກະຂໍໃຫ້ເອື້ອຍມີຄວາມສຸກຫຼາຍໆເດີ ແຕ່ວ່າເອື້ອຍກະສົ່ງມາຢູ່ ເອື້ອຍລາວກະຂອບໃຈ ກະດີໃຈເນາະ ພີ່ນ້ອງເອີຍເນາະ. ຕອນນີ້ເປັນເວລາ ເບິ່ງເດີ 12 ໂມງກັບ 37 ນາທີ ຖືວ່າທ່ຽງແລ້ວ. ຕອນນີ້ຍັງບໍ່ໄດ້ກິນເຂົ້າເນາະ ຖືວ່າຍັງພາກັນເຮັດວຽກຢູ່ ເພາະວ່າເຮົາມາສວຍແລ້ວ ເພື່ອເຮົາລົງຄລິບລົງຫຍັງອີກ ພີ່ນ້ອງເອີຍເນາະ ມັນກະຊ້າເວລາໄປ ກະອົດທົນເອົາ ບໍ່ເປັນຫຍັງເນາະ. ເບິ່ງເດີພີ່ນ້ອງເດີ ບັດນີ້ຄລິບນີ້ນີ້ ໄປທາງ ຝາກຄວາມຄິດຮອດຄິດເຖິງໄປທາງແມ່ ພີ່ນ້ອງເອີຍເນາະ ແມ່ຈາກສະວິດ ແມ່ຈາກປະເທດສະວິດເຊີແລນ ພີ່ນ້ອງເອີຍ. ດຽວອັນມືກ້ອງເພິ່ນປັບກ້ອງກ່ອນພີ່ນ້ອງ. ມັນແດດເດ້ ດຽວຊິຫຍັບອອກ. ຂາຕໍ່ ໂອເຄ. ມັນແຈ້ງຢູ່ບໍ່ຄັບ? ແຈ້ງໆ. ແມ່ຈາກປະເທດສະວິດເຊີແລນ ພີ່ນ້ອງເອີຍເນາະ. ມື້ນີ້ກະເປັນອີກມື້ໜຶ່ງທີ່ຕຸສິດກະໄດ້ຮັບໜ້າທີ່ ແລະກະຊິເປັນສະພານບຸນໃຫ້ທາງອີ່ແມ່ ພີ່ນ້ອງເອີຍເນາະ. ຊິເປັນສະພານບຸນໃຫ້ທາງອີ່ແມ່ ທຸກຄົນເອີຍ. ທາງອີ່ແມ່ລາວກະໃຫ້ຕຸສິດເປັນສະພານບຸນໃຫ້ອີກຄັ້ງໜຶ່ງ ແຕ່ຊິມອບໃຫ້ທາງບ່າວວຽງເດ້. ມື້ວານນີ້ບ່າວວຽງກະໄດ້ 500,000 ພີ່ນ້ອງ ແຕ່ກະສົງສານເພື່ອນຂ້ອຍຢູ່ ໄດ້ຍິນຂ່າວວ່າເມຍຍຶດບໍ່ໄດ້ໃດເພື່ອນເອີຍ ເມຍລົງຕະຫຼາດນັດນະບໍ່? ແມ່ນ ລາວລົງຕະຫຼາດນັດເຊົ້ານີ້ ພີ່ນ້ອງເອີຍເນາະ. ຊື້ແນວກິນດອກ ຍຶດກະ ຍຶດຊື້ແນວ ຢູ່ ຊື້ແນວຢູ່ແນວກິນ ເນາະ. ແມ່ນ ບໍ່ໄດ້ແມ່ນວ່າເອົາໄປທີບໃດ ກະເຮົາຫາເງິນເຮົາກະໃຫ້ເມຍໃຫ້ລູກຫັ້ນແຫຼະ ພີ່ນ້ອງເອີຍ. ເຮົາກະເນາະ ບັດນີ້ກະຊິໄດ້ມອບເງິນໃຫ້ບ່າວວຽງອີກ ພີ່ນ້ອງເອີຍເນາະ. ມັນກະບໍ່ຫຼາຍປານໃດເດ້ ບັດນີ້ ພີ່ນ້ອງເອີຍເນາະ. ຝາກໄປເປັນກຳລັງໃຈໃຫ້ທາງຍາຍຈອນໄດ້ບ່າວວຽງ. ລາວເວົ້າມື້ນັ້ນຫັ້ນບໍ່? ຝາກໃຫ້ຍາຍຈອນ. ຈື່ບໍ່? ຈື່ຢູ່. ເທົ່າໃດຫະ? 300,000 ບໍ່? ຍາຍຈອນຈັກລາວເປັນຫຍັງບໍ່? ຈັ່ງວ່ານະ ໄດ້ຍິນວ່າບໍ່ເທ່ພາໄປຫາໝໍບໍ່ ລາວເວົ້າມັນ. ພີ່ມາ ພີ່ມານັ່ງພີ້ເຈົ້ານະ. ແມ່ເພິ່ນເວົ້າມື້ນັ້ນນະ ເຮົາກໍບໍ່ໄດ້ເບິ່ງຄລິບເນາະ ບໍ່ໄດ້ຕິດຕາມຄລິບເດ້. ແມ່ນ ໄດ້ຍິນແຕ່ແມ່ເພິ່ນເວົ້າ. ຈັກລາວເປັນຫຍັງເນາະ? ຈັກລາວເປັນອີ່ຫຍັງ. ເຮົາບໍ່ຄ່ອຍມີເວລາ. ສະບາຍດີເດີ ຊິບໍ່ຄ່ອຍມີເວລາ ພີ່ນ້ອງເອີຍ ບໍ່ແມ່ນວ່າປະຖິ້ມດອກ ບໍ່ຄ່ອຍມີເວລາໄປໃນຊ່ວງນີ້ ເພາະວ່າເຂດໃດເຂດໜຶ່ງທີ່ວ່າເຮົາຖ່າຍໄປແລ້ວ ເຮົາຊ່ວຍເຫຼືອຈົບໄປແລ້ວ ແລ້ວເຮົາກະ ແລ້ວມັນສຳເລັດແລ້ວເດ້ເນາະ. ສຳເລັດເບິດທຸກຢ່າງແລ້ວ ກະ ກໍເຮົາກໍປ່ອຍໃຫ້ເພິ່ນດູແລຕົວເອງ ແລ້ວກໍດົນໆໄປເທື່ອໜຶ່ງແບບນີ້ນະ ແບບວ່າເຮົາບໍ່ໄດ້ອັນ ໄປເລື້ອຍຄືແຕ່ກ່ອນ ເວົ້າງ່າຍໆຊະ ແບບນີ້ນະນີ້ ແບບຄືເຂດຄຳຫຼ້ານີ້ນີ້ ໃນຊ່ວງແບບນີ້ນີ້ ເຮົາຍັງເຂົ້າມາເລື້ອຍຢູ່ ສົມມຸດວ່າຕໍ່ໄປເຮືອນຊານລາວແລ້ວ ແລ້ວເບິດທຸກຢ່າງ ເຮົາກໍອາດຈະ ບໍ່ໄດ້ມາດຸແບບນີ້ໃດ ໂດນໆມາເທື່ອໜຶ່ງ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ແຫຼະ ເຮົາກໍເຂົ້າມາແບບນີ້ນະ ບໍ່ແມ່ນວ່າຊິມາຄູ່ມື້ຄູ່ມື້ ບາງເທື່ອເຮົາກະຍັງມີຜູ້ທີ່ວ່າຕ້ອງການຄວາມຊ່ວຍເຫຼືອຢູ່ແບບນີ້ເດ້ ກະຫຼາຍຄົນຄືເວົ້າຫັ້ນແຫຼະ ເຂົາໂທມາໃຫ້ໄປຖ່າຍໄປຫຍັງ ບາງບ່ອນກະບັດເບິ່ງແລ້ວມັນບໍ່ຄືບໍ່ຫຍັງ ເຮົາກະບໍ່ໄດ້ຖ່າຍ ແລ້ວກະແບບດຽວທີ່ໂທມາແຕ່ກ່ອນແຫຼະເນາະ. ບາງທີມັນກະມີບາງເຂດທີ່ວ່າ ເວົ້າງ່າຍໆວ່າຮູ້ວ່າຫາກິນງ່າຍແບບນີ້ ໂດຍ ຫາກິນງ່າຍ ຄືຄວາມໝາຍວ່າຮູ້ວ່າເຮົາໄປຫາຖ່າຍຊ່ວຍເຫຼືອ ແລະ ເລື່ອງຈິງຄວາມຈິງພັດຄືເວົ້າຫັ້ນແຫຼະພີ່ນ້ອງ ທຸກຍາກຍ້ອນຫຍັງ ທຸກຍາກຍ້ອນບໍ່ເຮັດບໍ່ຫາ ແລະ ຮູ້ມວຍຮູ້ເກມວ່າສະແດງເອົາຄວາມທຸກຍາກມາຫຍັງ ບັດພໍຂ້າງບ້ານຂ້າງເຮືອນ ສຳຄັນກັບພໍ່ບ້ານຕາແສງເພິ່ນຮູ້ເນາະ ແມ່ນ ພື້ນເນາະ ແມ່ນ ບາງທີບາງເຂດນະເຄີຍຊ່ອຍແລ້ວ ມີຄົນເຄີຍຊ່ອຍຊື້ດິນຊື້ດອນໃຫ້ ພັດວ່າດິນດອນຕອນຫຍ້າບໍ່ມີ ເຮືອນຊານບໍ່ມີຊີ້ເນາະ ແມ່ນ ເຮົາກໍໄປສືບມາແຫຼະ ມັນບໍ່ແມ່ນ ມັນກະ ມັນແມ່ນວ່າເຮົາກະ ຖາມວ່າໂງ່ບໍ່ ເຮົາກໍບໍ່ໄດ້ໂງ່ດອກພີ່ນ້ອງເອີຍ ເຮົາກໍສືບຄັກແນ່ຢູ່ກ່ອນຊິຊ່ອຍກະ ນອກຈາກວ່າເຮົາຮຽນເຮັດໃໝ່ແລ້ວ ເຮົາຍັງບໍ່ຈັກຫຍັງ ມີແຕ່ວ່າຢາກຊ່ອຍ ຊ່ອຍ ຊ່ອຍ ແລ້ວບັດນີ້ກໍພໍຮູ້ຢູ່ແຫຼະ ເພາະສະນັ້ນແລ້ວກະ ຄືເວົ້າຫັ້ນແຫຼະ ຊ່ອຍຄຳຫຼ້າແລ້ວນີ້ ຄືຍາຍຈອນນີ້ລາວກໍຊົມເຊີຍແລ້ວ ຊ່ອຍແລ້ວກະມີເຮືອນມີຊານຢູ່ກັບລູກກັບເຕົ້າ ບໍ່ໄດ້ຍິນຂ່າວຊິຂາຍຊິຫຍັງ ກໍແບບວ່າແບບບໍ່ມີ ຄືຄຳຫຼ້າຄືກັນ ເຮົາຊ່ອຍໄປນີ້ກໍຟັງເບິ່ງເນາະ ແລ້ວແຕ່ໂຕຜູ້ກ່ຽວ ຄືເວົ້າຫັ້ນແຫຼະ ແລ້ວແຕ່ ລົງໄປຍາວໆນະ ເວົ້າງ່າຍໆຊະ ຕັດສິນແບບປຸບປັບນະ ມັນບໍ່ນັ້ນ ເຂົາສະແດງອອກເອງເຂົາດອກ ມາແລ້ວນະ ແມ່ນໆ ຖ້າວ່າບັດເຂົາໄລ່ເຂົາມີແລ້ວບາງຄົນ ແມ່ນ ບາງຄົນກໍຍັງບໍ່ໄດ້ ວ່າພື້ນຂີ່ເຮືອກໍຍັງບໍ່ຮອດຝັ່ງຊ່ຳໃດ ເຮືອລົ້ມເອງ ອັດປະຕູ ເຫັນລົດມາອັດປະຕູໄວ້ໂລດໄດ໋ ລາງເທື່ອ ມັນເຄີຍມີເດ້ ບາງຄົນເນາະ ບາງເຂດນະ ເຮົາບອກ ເຮົາແນະນຳ ແນະນຳແບບໃດ ໃນທາງທີ່ດີ ບໍ່ໄດ້ມີໃນທາງທີ່ຜິດ ແນະນຳຢາກໃຫ້ເວລາເຮົາຖ່າຍຄລິບແຫຼະ ເຮົາຖ່າຍຄລິບແຫຼະ FC ຈັ່ງເບິ່ງເນາະ ແມ່ນ ເບິ່ງ ຈັ່ງເບິ່ງ ຈັ່ງເພິ່ນຊົມເຊີຍຢາກເຮັດ ອັນນີ້ເຮົາມາຖ່າຍໂລດ ມີແຕ່ເວົ້າແຕ່ປາກ ບາງທີໃຫ້ເຮັດ ບັດແລກກ່ອນ ບັດນີ້ກ່ອນ ບັດນັ້ນກ່ອນ ໂດຍ ມື້ໜ້າມາກໍຄືເກົ່າ ແມ່ນ ບັດນີ້ຍັງໂທມາຢາກໃຫ້ຊ່ອຍ ຈັກຊິຊ່ອຍຈັ່ງໃດ ບັດເວລາ ເອົາ ເຈົ້າເຮັດໄດ້ບໍ່ ສິ່ງທີ່ເຮົາແນະນຳ ທັງທີ່ຜົນປະໂຫຍດບໍ່ໄດ້ຕົກຫາເຮົາໄດ້ຫະ ແມ່ນ ຕົກຫາເຈົ້າເອງເດ້ ເຮົາແນະນຳ ຫຼືວ່າເຮົາບອກແນວທາງເນາະ ແມ່ນ ໃຫ້ເຮັດນັ້ນເຮັດນີ້ ແມ່ນ ແຕ່ວ່າບໍ່ເຮັດ ບໍ່ເຮັດ ບໍ່ເຮັດ ບັດວ່າຢາກໃຫ້ຊ່ອຍ ບັດພໍອັນ ບັດແລ້ວວ່າອ້າງ ບັດເຄື່ອນຊິອ້າງວ່າເຮົານະໄດ້ ກະໄດ້ ຍ້ອນວ່າເຮົາກະຖ່າຍເພິ່ນຄືກັນກະໄດ້ ມັນບໍ່ອຶດຜູ້ຊິຖ່າຍນະພີ່ນ້ອງ ຄືເວົ້າຫັ້ນແຫຼະ ມັນບໍ່ອຶດດອກ ຄັນວ່າຄິດວ່າເຮົານະໄດ້ເງິນໄດ້ຄຳຍ້ອນ ກະໄດ້ຄືກັນ ແຕ່ເປັນຫຍັງຄືບໍ່ປົກປ້ອງປິດບັງ ຄືບໍ່ຍ້ອງເອົາແດ່ ຂະຫຼໍ້ຂະແຫຼ້ກະຄືເວົ້າ ມັນບໍ່ແມ່ນວ່າຂະຫຼໍ້ຂະແຫຼ້ໄດ໋ພີ່ນ້ອງ ແມ່ ຄຳວ່າເຮົາເອີ້ນແມ່ ເອີ້ນພໍ່ ເອີ້ນເອື້ອຍ ເອີ້ນອ້າຍ ຮັກຢູ່ຕ່າງປະເທດນະ ບຸນຄຸນເພິ່ນມີຕໍ່ເຮົາຫຼາຍເດ້ເນາະ ວຽງເນາະ ແມ່ນ ຫຼາຍເດ້ ຄືແບບນີ້ເດ້ ອີ່ແມ່ລາວຝາກມາ ບອກໃຫ້ບ່າວວຽງ 500,000 ແລ້ວກະເຫຼືອໃຫ້ເຮົາໃສ່ນ້ຳມູກນ້ຳມັນ ເຮົາກະໄດ້ມາເຮັດວຽກເນາະ ໂດຍ ບຸນຄຸນເພິ່ນ ແລ້ວເຮົາຊິກ້າບໍ່ປະ ປິດບັງ ຕົວະ ປິດອຳ ຍ້ອງຄົນທີ່ເຮົາບໍ່ໄດ້ສົມຄວນຍ້ອງ ຄືເວົ້າໄດ້ ຄືຄຳຫຼ້ານີ້ ປັດຈຸບັນນີ້ຍ້ອງ ແຫຼະ ຄືບ່າວວຽງເວົ້າໄດ້ ເບິ່ງໄປຍາວໆ ຄືອີ່ແມ່ວ່າເອົາເງິນໃຫ້ກັບຊື້ໂຕະໃຫ້ ເອົາແບບໃດ ເຮົາກໍຍັງມາປຶກສາກັນເດ້ ເອົາໂຕະດີກວ່າເນາະ ແມ່ນ ບາງເທື່ອບາງທີວ່າມັນກະເປັນຂອງທີ່ລະລຶກຫັ້ນນະ ແບບວ່າສົມມຸດວ່າເງິນຄືລາວເວົ້າແຫຼະ ອ້າຍກຶນກໍເວົ້າຢູ່ເມື່ອວານ ເອົາເງິນລາງເທື່ອໃຫ້ບັດບໍ່ພໍຊິໄດ້ໄປຊື້ເນາະ ດຽວກໍເບິດເດ້ ເຮົາ ເວົ້າງ່າຍໆຊະ ຊື້ຫັ້ນຊື້ນີ້ ຫຼືວ່ານັ້ນນີ້ກໍເບິດໄປ ອັນນີ້ບັດ ໂອ້ ຄືເຫັນໂຕະນີ້ຜູ້ຫຼັກຜູ້ໃຫຍ່ວ່າຊື້ໃຫ້ ຢ້ານຊິໄປຂຶ້ນຮອດຢູ່ໃດ ເປັນຂອງທີ່ລະລຶກຈາກຜູ້ຫຼັກຜູ້ໃຫຍ່ເພິ່ນ ອ້າຍກຶນຄືອ້າຍລາວເວົ້າເຕືອນແຫຼະເນາະ ບັດຊິໄປກະທຳຄວາມບໍ່ດີຄວາມຊົ່ວກະໃຫ້ຄຳຫຼ້າແນມເອົາ ໂຕະຕັ່ງເຮືອນຊານຜູ້ໃຫຍ່ເຮັດໃຫ້ ຫ້ອງນ້ຳນີ້ກໍເອື້ອຍພິມຜູ້ດຽວບໍ່ແມ່ນບໍ່? ແມ່ນ. ບໍ່ແມ່ນຢຽບບໍ່ລຸ 30,000 ພຸ້ນຈັກ 20,000 ປາຍບໍ່ ຄື 30,000 ແຫຼະ ເພື່ອລຸຍຮຽນອີກເດ້. ແມ່ນ. ນ້ຳມຸງນ້ຳມັນຂອງສະພານບຸນອີກ ເນາະ ຊື້ກິນຊື້ຢູ່ອີກເດ້ ລະດັບສາມປາຍພຸ້ນ ສາມປາຍອີກເນາະ ນີ້ ແນວຢູ່ແນວກິນອີກເນາະ. ນັ້ນແຫຼະ ຈັ່ງວ່າບາງຄົນນະ ເຮົາຊ່ອຍນະ ແບບຈະວ່າຫັ້ນແຫຼະ ບັດປາຍໆໄປ ພໍໄດ້ພໍມີແລ້ວ ມັນໜັກສະແດງອອກເອງ. ແມ່ນ. ບໍ່ຮູ້ຊຸດຊ່ວຍໄປ ເຮົາກໍບໍ່ຊ່າງຊິວ່າ. ແລ້ວຜູ້ໃຫຍ່ເພິ່ນເບິ່ງນີ້ ບາງຄົນນີ້ ບາງຄອບຄົວນີ້ ເພິ່ນເບິ່ງເປັນປີພຸ້ນເດ້ ເພື່ອເພິ່ນຊິຊ່ອຍເຈົ້າຕິ. ແມ່ນ ເບິ່ງເປັນປີ ເພິ່ນຈັ່ງຊິຕັດສິນໃຈຊ່ວຍ. ບໍ່ແມ່ນວ່າຖ່າຍປຶບ ມື້ນີ້ມື້ວານນີ້ເພິ່ນຊ່ວຍໂລດ ກໍແບບນັ້ນກໍມີຄືກັນ. ມີ. ມີຄືກັນ. ແລ້ວກໍບາງຄົນນະເບິ່ງເປັນປີ 2 ປີ ໂອ້ຍ ຂ້ອຍເບິ່ງມາດົນແລ້ວ ຄອບຄົວນີ້ ຂ້ອຍເຫັນແບບວ່າລາວເປັນແບບນັ້ນແບບນີ້ ຂ້ອຍຮູ້ຈັກແຫຼະ ເຂົ້າໃຈຄວາມໝາຍແຫຼະ ແຕ່ວ່າມັນກໍມີໂຕດີ ແລ້ວກໍມີໂຕບໍ່ດີ ໂດຍ ປະປົນກັນໄປ ແລ້ວເພິ່ນ ໂດຍ ກໍແຍກແຍະອອກ ໂດຍ ແລ້ວເພິ່ນຕັດສິນໃຈຊ່ວຍ ແບບນັ້ນ ໂດຍ ກໍມີຄືກັນ. ໂດຍ. ບັດນີ້ຍາຍຈອນນີ້ ເພື່ອນເຮົາຖ່າຍນີ້ ບໍ່ແມ່ນ 3 ປີພຸ້ນບໍ່ເນາະ? ຖ່າຍລາວຫັ້ນບໍ່? ແຕ່ຖ່າຍລາວທຳອິດ ລຸ້ນ ປີທີສາມລາວຈັ່ງໄດ້ ຊຸມເຮົາຖ່າຍເນາະ. ແມ່ນ. ເຮົາໄປຄັ້ງແລກໄປນຳກັນບໍ່? ປີທີສາມ ມີບ່າວວຽງ ຕູ້ຄຳ. ແມ່ນ. ສາມຄົນນີ້ແຫຼະ ແລະ ແຕ່ວ່າຍັງບໍ່ໄດ້ພໍ້ລາວຕອນນັ້ນ ຄືວ່າລາວໄປຕັດອ້ອຍ ບໍ່ແມ່ນ ຕັດຫຍັງ ວ່າບໍ່ພໍ້ດອກ ຕູ້ຊິດເດ້. ລາວບໍ່ກ້າອອກກ້ອງບໍ່? ແຕ່ກີ້ລາວນະເປັນຄົນທີ່ອາຍ ແລ້ວກໍເປັນຄົນທີ່ເວົ້າງ່າຍໆ ບໍ່ຄ່ອຍສຸງສິງກັບຄົນ. ບາງເທື່ອບັດຄືຢ້ານແດ່ຫັ້ນນະ ເວົ້າງ່າຍໆຊະ ບໍ່ຈັກ ເວົ້າງ່າຍໆຊະ ບໍ່ຈັກກັບບໍ່ລຶ້ງ ແລ້ວກໍບໍ່ມີຜູ້ໃຫ້ຄຳແນະນຳ ຫຼືວ່ານັ້ນນີ້. ບັດດົນໆມາພີ້ຈົນເຖົ້າ ໃນຊ່ວງຕອນທີ່ຖ່າຍນ້ອງແດງໃໝ່ໆແຕ່ກີ້ຫັ້ນ ຕອນຂ້ອຍເຂົ້າໄປນະ ລາວເອົາຜ້າປົກວະ ຜ້າປົກໄວ້ ຖາມນ້ອງແດງຢູ່ຜູ້ດຽວ. ກົມຫົວ. ຂ້ອຍເຫັນຜ້າຕີງ ຂ້ອຍເຫັນຜ້າຕີງໂລດ ຂ້ອຍວ່າໃຜສະຢູ່ໃນຜ້ານະ. ອອກມາໂລດ ເພື່ອໄລ່ໄຂ້ຍໍ້ແລ້ວ ເພື່ອເຮົາຊິໄດ້ເອົາຄລິບໜຶ່ງເນາະ ມັນຮ້ອນແດ່ບໍ່? ລາວອາຍເດ້ ລາວຢ້ານເດ້. ໂອ້ຍເນາະ ອອກມາໃຈຢາກຂາດຕິ. ໂອ້ຍ ຈົນອັນນັ້ນ ບໍ່ໄດ້ວ່າຈົນເຖົ້າຫຼາຍໆຄົນເຂົ້າໄປຫາຊ່ວງເຂີຍຖອກເຂີຍໄທພີ້ແຫຼະບັດນີ້ ມັນຊິມີຄອນເທັນໜຶ່ງເນາະ ແບບວ່າໄປ ເອົາຜູ້ບ່າວໄທມາ. ບໍ່ແມ່ນວ່າຜູ້ບ່າວໄທ ຕອນທີ່ວ່າອັນລາວຫັ້ນນະ ແບບວ່າຄອນເທັນທີ່ເຂົາເຈົ້າຖາມ ເຂົາເຈົ້າຖາມວ່າແມ່ລ້ຽງກັບລູກລ້ຽງຮ້າຍກັນ ຕີກັນ ລາງເທື່ອກໍຮ້າຍວ່າ ບັດນີ້ເຮົາເລີຍໄປເອົາລາວມາຖາມຄັກແນ່ ແມ່ນແທ້ບໍ່? ມັນບັດບໍ່ແມ່ນຫັ້ນນະ. ມັນບັດບໍ່ແມ່ນແຫຼະ ລາວກໍເລີ່ມອອກມາ ອອກມາແລ້ວເຮົາກໍເລີ່ມເວົ້າຄຸຍກັນແຫຼະ ດຶງກັນບັດນີ້ ລາວກໍກ້າສະແດງອອກບັດ. ແກ້ວຽກຕົວນີ້ກ່ອນ. ລາວກໍກ້າສະແດງ. ກິນເຂົ້າກັບຫຍັງ? ກິນເຂົ້າກັບຫຍັງ? ຮະ? ລາບກະຕ່າຍ. ແກງໜໍ່ໄມ້ກັບລາບກະຕ່າຍ. ກິນໄປແລ້ວ ເອົາບໍ່ແຮງແນ່ເນາະເຮີ້ຍ. ຈັ່ງວ່າ ໄດ້ກິນແລ້ວເດ້ມື້ນະ. ໄດ້ກິນແລ້ວ ມື້ນະ. ເຈົ້ານ້ອຍໄປ ດຽວລົງ ກິນບໍ່ໄດ້ຫຼາຍດອກມື້ນະເນາະ. ລາບກະຕ່າຍເນາະ. ບັດແລ້ວ ເອີ້ນມາລົມແລ້ວເປັນແນວໃດບັດນີ້? ລາວກໍມີຢູ່ ບັດຮ້າຍບັດບໍ່ຮ້າຍເນາະ ລູກກັບແມ່ເນາະ. ມັນກໍມີແຫຼະ ບັດຮ້າຍບັດບໍ່ຮ້າຍ ເວົ້າຂະໜາດບໍ່ແມ່ນລູກລ້ຽງແມ່ລ້ຽງກໍຍັງມີບັດຮ້າຍກັນເດ້ຊະ. ບັດນ້ອງແດງພັດເປັນຄົນຈັ່ງຊັ້ນອີກເດ້. ໃຜເວົ້າໄປທາງໃດລາວກໍຊິໄປນຳ ໃຜເວົ້າມາທາງນີ້ກໍຊິໄປນຳຫັ້ນນະ. ຍາຍຈອນໂດດຮັບເອົາອັນດຣາມາຊ່ວງນັ້ນຕິ. ແມ່ນ ມັນກໍຊິມີດຣາມາ ແລ້ວກໍບັດເຮົາເຂົ້າໄປຖ່າຍເດີໆ ເດີໆ ກໍ ແຕ່ກີ້ພໍ່ລາວກໍຍັງບໍ່ໄດ້ເຂົ້າຮອດກ້ອງນະ ຈົນເຖົ້າພີ້ ຈົນເຖົ້າອັນ ຂ້ອຍເຂົ້າໄປຊ່ວງໄດ້ເຫິງເຕີບແລ້ວແຫຼະ ຈົນເຖົ້າຍາມດຳໄຮ່ດຳນາພີ້ລາວຈັ່ງເຂົ້າກ້ອງເນາະ. ແມ່ນໆ. ຈົນເຖົ້າອັນຊື້ຕົ້ນ ຊື້ຫຍັງໄປເຮັດບຸນເຮັດຫຍັງໃຫ້ແມ່ ທັງແມ່ນ້ອງຫຼອກນ້ອງແດງມາຫຍັງຫັ້ນແຫຼະ ຕອນນະ ຫຼາຍຢ່າງ ເວົ້າງ່າຍໆຊະວ່າ ແມ່ນໆ ກ່ຽວກັບນ້ອງແດງນີ້ ຊ່ວຍມານະຫຼາຍຢ່າງ ແຕ່ຜົນສຸດທ້າຍແຕ່ມັນກໍບໍ່ສຳເລັດ ສຳລັບນ້ອງແດງເນາະ. ແມ່ນ ກະອີ່ຕົນລາວຢູ່. ແມ່ນ. ອີ່ຕົນລາວໄດ໋ພີ່ນ້ອງ ແຕ່ວ່າຊ່ວຍຫຍັງບໍ່ໄດ້ ໄດ້ຍິນຂ່າວວ່ານາກໍຂາຍແລ້ວພີ່ນ້ອງເອີຍ ຂາຍແລ້ວເດີ ສ່ວນນານ້ອງແດງທີ່ຢູ່ບ້ານໂນນຍາງນະ ຮຽບຮ້ອຍເບິດແລ້ວ ຮຽບຮ້ອຍເບິດແລ້ວ ກະນ້ອງແດງເອງຫັ້ນແຫຼະ ສົ່ງແລ້ວກໍໂທມາບອກ ຂາຍເບິດ ຂາຍໄປເບິດແລ້ວ ທີ່ວ່າ ທີ່ຈິງກະໃນບົດບັນທຶກຕອນຊິໄປກະ ອັນຍາດພີ່ນ້ອງລາວກະຟັງນຳກັນຢູ່ ໄປກະໄປ ແຕ່ວ່ານານີ້ບໍ່ໃຫ້ຂາຍ ປ້າບຸນແມ່ນຫຍັງກະເວົ້າຢູ່ເດ້ ຕອນວ່າເຮົາຊິໄປສົ່ງລາວຫັ້ນເດ້ ພໍ່ບ້ານກະເວົ້າຢູ່ວ່າບໍ່ໃຫ້ຂາຍ ຂາຍແຕ່ສະເພາະທີ່ວ່າເຮົາຖ່າຍຫັ້ນເດ້ ແບ່ງຂາຍໜ້ອຍໜຶ່ງນະ ຮັບຮູ້ນຳຫັ້ນນະ. ແຕ່ປ້າບຸນແມ່ນຫຍັງກະເວົ້າວ່າເດັດຂາດບໍ່ໃຫ້ຂາຍ ເຂົາ ລາວຜູ້ຊາຍທີ່ຢູ່ພຸ້ນກະວ່າບໍ່ໃຫ້ຂາຍ ມີແຕ່ໄວ້ ນອກຈາກວ່ານ້ອງແດງໄປຢູ່ພຸ້ນບໍ່ລອດ ໃຫ້ກັບມາຢູ່ບ່ອນເກົ່າ. ໄດ້ຍິນບໍ່? ແມ່ນ ກະຍັງຈື່ຢູ່ ແຕ່ວ່າກະບໍ່ຮູ້ວ່າໄປຂາຍແບບໃດ ເຮົາກະບໍ່ເຂົ້າໃຈ ຫຼືວ່າເພິ່ນລົມກັນເອງບໍ່ ລົມກັນຍາດພີ່ນ້ອງເພິ່ນແລ້ວບໍ່? ບໍ່ຈັກນຳເພິ່ນເນາະ ເຮົາກໍບໍ່ຈັກ ເພາະວ່າມັນມີຊ່ວງໜຶ່ງທີ່ວ່າເພິ່ນປິດການຖ່າຍທຳເນາະ ປິດບໍ່ໃຫ້ຖ່າຍ ແຕ່ບ່າວວຽງໄປຖ່າຍມື້ນັ້ນ ເພິ່ນກໍຍັງຖືກຮ້າຍວ່າຊັ້ນ ເຫັນລາວເວົ້າຢູ່. ບໍ່ແມ່ນຮ້າຍ ຈັກຊິແມ່ນບໍ່ ກໍບໍ່ໄດ້ຮ້າຍດອກ ລາວກໍຫາເຂົ້າຫານ້ຳໃຫ້ກິນຢູ່ເດ້ ຫຼືວ່າແບບວ່ານ້ອງແດງກະຄົນ ຂ້ອຍວ່າມັນຊິພັງກະຈັກ ລາງເທື່ອນ້ອງແດງຫັ້ນເດ້ ຄືເຮົາຮູ້ແຫຼະ ເນາະ ເວົ້າໄປແລ້ວຈັກຊິວ່າແນວໃດ ລາວໄປລາວກໍນັ້ນຢູ່ ຫາເຂົ້າຫານ້ຳໃຫ້ກິນຢູ່ເດ້ ປົກກະຕິຢູ່ດອກ ເວົ້າກັບເຮົາບັດເວົ້າແນວໜຶ່ງ ຄືນ້ອງແດງກະແບບເດັກນ້ອຍ ບັດພໍວ່າອັນນັ້ນກໍເວົ້າໄປແນວໜຶ່ງອີກ ແມ່ນ ພີ່ນ້ອງເອີຍ ບໍ່ຈັກຄວາມຊິເວົ້າ ມັນບໍ່ຈັກນຳລາວດອກ. ອ່ະ ມີແຕ່ວ່າອັນນີ້ ບາດນີ້ບ່າວວຽງ ເປັນທາງແມ່ຈາກປະເທດສະວິດເຊີແລນເດີ ບ່າວວຽງເດີ. ໂດຍ. ເພິ່ນຝາກເງິນຝາກຄຳມາໃຫ້ຕັ້ງແຕ່ເດີພີ່ນ້ອງເດີ ການໃຊ້ຈ່າຍນີ້ ຕັ້ງແຕ່ມື້ ຊື້ເຄື່ອງໃຫ້ສາວແຕງອ່ອນເນາະ ຊື້ເຄື່ອງກໍແມ່ນທາງລູກຊາຍເນາະ ຕຸສິດກໍໄດ້ຈັດແຈງກ່ອນ ເພາະວ່າອີ່ແມ່ລາວຍັງບໍ່ໄດ້ຝາກມາເດ້ເນາະ. ແມ່ນ. ມື້ນັ້ນເຮົາກໍເບິດຫຼາຍເຕີບເນາະ. ແມ່ນ. ຊື້ເບິດຫຼາຍເຕີບມື້ນັ້ນພີ່ນ້ອງເອີຍ. ຫຼັງຈາກນັ້ນກະອີ່ແມ່ລາວຝາກມາກະຈ່າຍໂຕະ ຈ່າຍຄ່າຕັ່ງຄ່າໂຕະນີ້ ສອງຊຸດກໍ 7.5 ລ້ານເນາະ 7.5 ລ້ານ ແລ້ວກະຊື້ຂອງຢູ່ຂອງກິນ ບັດນີ້ນີ້ໃຫ້ບ່າວວຽງແດ່ ແລ້ວກະໃສ່ນ້ຳມູກນ້ຳມັນແດ່ ພີ່ນ້ອງເອີຍເນາະ. ແລ້ວກະລ່າສຸດ ຢູ່ໃນກະບະລົດເຮົາກໍເຕັມອີກເດ້ນີ້ ເຕັມກະບະລົດ. ໂດຍ. ເຂົ້າອີກສອບໜຶ່ງ ພີ່ນ້ອງເອີຍເນາະ ເຂົ້າອີກສອບໜຶ່ງ. ບັດນີ້ແລ້ວກໍຊິແບ່ງໄປໃຫ້ຍາຍຈອນອີກ ພີ່ນ້ອງເອີຍເນາະ. ເດີ ອີ່ແມ່ລາວບອກເທົ່າໃດບໍ່ເພື່ອນ ລາວບອກມື້ນະ? 3 ແສນວ່າຊີ້ນະ. 3 ແສນເນາະ. ມີແຕ່ວ່າພຸ້ນແຫຼະ ບັດມື້ຂ້ອຍບໍ່ໄດ້ມາທາງນີ້ແລ້ວຂ້ອຍຊິໄປ. ເຈົ້າຊິລັກໄປຜູ້ດຽວບໍ່ ບໍ່ໃຫ້ຂ້ອຍໄປນຳບໍ່? ບໍ່ ຂ້ອຍຊິມີມື້ຂ້ອຍຊິຢຸດຢູ່ເດ້ ໄປຊື້ເຄື່ອງໃຫ້ອັນລູກເຂົ້າໂຮງຮຽນ. 3 ແສນ 4 ແສນ 5 ແສນຊະ ເອົາໃຫ້ລາວ 5 ແສນເລີຍ ຫຼືວ່າເຈົ້າຊິໄປ ເຈົ້າກໍຈະບອກໄດ້ ເຈົ້າກໍແຕ່ 3 ແສນ 2 ແສນ. ເອົາຕາມທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະເນາະ. ຕາມທາງຜູ້ຫຼັກຜູ້ໃຫຍ່ເພິ່ນ. ແຕ່ວ່າເຫຼືອໄວ້ເຈົ້າກໍໄວ້ 2 ແສນ ໄວ້ແບ່ງກັນ. ກະ 5 ແສນເດີພີ່ນ້ອງເດີ ອັນນີ້ 5 ແສນແມ່ເອີຍເນາະ. ຖືວ່າກະດົນໆ ບ່າວວຽງໄປຫາເທື່ອໜຶ່ງ ເພື່ອໃຫ້ລາວດີມົກດີໃຈວ່າບໍ່ໄດ້ປະໄດ້ຖິ້ມເນາະ. ໂດຍ. ບໍ່ໄດ້ປະໄດ້ຖິ້ມ. ລາວໂທມາຢູ່ມື້ຊືນນະ ຢູ່ຈັງຫວະທີ່ເຮົາຂີ່ລົດອອກໄປນີ້ມັນບໍ່ມີສັນຍານ. ຈັກວ່າຢາກໃຫ້ໄປຖ່າຍວ່າເກັບໂຊນີ້ບໍ່ຈັກ. ບັດຂ້ອຍໂທກັບບັດບໍ່ຮັບ ແຕ່ວ່າມັນບໍ່ແມ່ນເປັນເຟສຂອງລາວ ເປັນເຟສຂອງອັນພໍ່ລາວຫັ້ນນະ. ຂ້ອຍໂທກັບໄປແລ້ວລາວບໍ່ຮັບ. ທີ່ຈິງນັ້ນ ຍາຍຈອນອາຍຸລາວ 30 ປີໜຶ່ງໄດ໋ພີ່ນ້ອງ. ອາຍຸລາວບໍ່ໄດ້ຫຼາຍເດ້ ມາຮູ້ຄວາມຈິງນຳສ່ຽວ. ເວົ້າງ່າຍໆວ່າ ລາວນັ້ນຄົນບໍ່ເຕັມຮ້ອຍ ເວົ້າງ່າຍໆຊະພີ່ນ້ອງ ຄົນບໍ່ເຕັມຮ້ອຍ ແລ້ວບັດນີ້ມາຖືກປະສົບແບບໄດ້ຜົວເຖົ້າເນາະ. ໄດ້ຜົວເຖົ້າຜົວຫຍັງ ແບບການແຕ່ງຕົງແຕ່ງໂຕ ເຂົາເຈົ້າບໍ່ໄດ້ຄ່ອຍອັນນັ້ນຫັ້ນນະພີ່ນ້ອງ ສຸຂະພາບມັນຍັງອາດຊິບໍ່ສົມບູນແຫຼະເນາະ. ມັນໄດ້ເປັນແບບຊັ້ນ. ອັນທີ່ຈິງລາວອາຍຸນ້ອຍກວ່າຊຸມເຮົາອີກ. ຕະກີ້ເຮົາໄປເອີ້ນແມ່ຈອນ ແມ່ຈອນເນາະ ໄປຖ່າຍເນາະ ເອີ້ນແມ່ຈອນ ລາວເປັນແມ່ນ້ອງແດງເນາະ. ແມ່ນໆ. ເອີ້ນແມ່ຈອນ ແມ່ຈອນ. ເຮົາກໍເອີ້ນແມ່ ເພາະວ່າຫາກສັງເກດນະ ຄິດວ່າອາຍຸລາວນະບໍ່ຫຼຸດແລ້ວ 40 ປາຍ ຫຼືວ່າ 50 ໄດ້ພີ່ນ້ອງ. ເພາະວ່າກໍລາວກໍຄືຄົນແກ່ຢູ່ ເພາະວ່າລາວອາດຊິທຸກວຽກທຸກງານເນາະ. ບໍ່ ບັດນີ້ເຮົາໄປເຫັນອ້າຍລາວ ເຫັນອັນຄົນຜູ້ເກີດກ່ອນລາວຫັ້ນນະ ອ້າຍ ແລະເອື້ອຍບໍ່ ລາວແບບລື່ນເຮົາ ຄືນ້ອຍແທ້ຕິ. ແມ່ນ ມັນຕົວນີ້ແຫຼະ ຕົວທີ່ນັ້ນ ຄືເຂົາເວົ້າຜູ້ເວົ້າຫຍັງ ຮຽນລື່ນເຮົາຫ້ອງໜຶ່ງບໍ່ ຄືສອງຫ້ອງ. ແລ້ວມາຮູ້ຄວາມຈິງນຳຫຼັງ. ຂ້ອຍຍັງບໍ່ໄດ້ຮູ້ປານໃດ ຕັ້ງແຕ່ບ່າວວຽງເຮັດເຮືອນ ແຕ່ຖ້າຂ້ອຍມາຮູ້ ໝູ່ຂ້ອຍເວົ້າ ໂອ້ ສູ່ຟັງ ຂ້ອຍຮູ້ກໍແຕ່ເຫິງແລ້ວ ຮູ້ແຕ່ເຫິງເຈົ້າເນາະ ແມ່ນໆ ອ່ະ ພໍ່ຖາມແມ່ລາວຄັກແນ່ ກະຖືວ່າຖືໂອກາດເດີເນາະ ກ່ອນອື່ນເບິດກະຕ້ອງຂອບບຸນຂອບຄຸນເດີ ອີ່ແມ່ຈາກປະເທດສະວິດເຊີແລນ ອີ່ແມ່ກະເປັນຄົນໄທນີ້ແຫຼະ ພີ່ນ້ອງເອີຍເນາະ ອາຍຸເພິ່ນກະຫ້ວຍ 60-70 ແລ້ວໃດ໋ ພີ່ນ້ອງເອີຍ ແຕ່ວ່າເພິ່ນກະຍັງທຳງານເປັນແບບຢ່າງທີ່ດີ ແລະກະຢາກຊ່ວຍເຫຼືອສັງຄົມ ຊ່ວຍເຫຼືອຄົນລາວເຮົາ ໃຫ້ຕຸສິດເປັນສະພານບຸນໃຫ້ ນັບຕັ້ງແຕ່ເສົາເກົ້າຕົ້ນຂອງຄຳຫຼ້າ ລວມເຖິງຄ່າຊ່າງ ໃສ່ນ້ຳມັນລູກນ້ຳມັນລົດແດ່ ແລ້ວກະຄ່າຂອງຢູ່ຂອງກິນແດ່ ແລ້ວກະແບ່ງໃຫ້ໝູ່ໃຫ້ຄູ່ແດ່ເນາະ ໂດຍ ມອບໃຫ້ບ່າວວຽງແດ່ ແລ້ວກະຊື້ຢູ່ຊື້ກິນຊຸມເຮົາແດ່ແຫຼະ ແລ້ວກະລ່າສຸດນີ້ກະເນີ້ຍ ລວມໂຕະ ໂຕະຕັ່ງກະສາມຊຸດນີ້ ມັນກະເຂົ້າສີ່ຊຸດ ເຖິງສາມຊຸດເນາະ ສາມຊຸດ ສາມຊຸດກະເຂົ້າ 10 ລ້ານເດ້ຫະ ສາມຊຸດນະ 10 ລ້ານເນາະ ທີ່ຈຳນວນທີ່ວ່າລາວຝາກມານີ້ຫຼາຍໝື່ນເຕີບແລ້ວ ຫຼາຍໝື່ນແລ້ວເນາະ ກໍຂໍໃຫ້ອີ່ແມ່ຢູ່ດີມີແຮງເດີແມ່ເດີ ມີຄວາມສຸກຫຼາຍໆ ໄດ້ຍິນຂ່າວວ່າກຳລັງຊິໄປຜ່າຕັດມືໃດ໋ ອໍ ໄປຜ່າຕັດ ມືເພິ່ນເປັນຫຍັງ? ນິ້ວມື ມັນຈັກມັນເປັນຫຍັງ ມັນເປັນແບບທ່ານໝໍເພິ່ນວ່າຕ້ອງໄດ້ຜ່າຕັດ ກໍຂໍໃຫ້ການຜ່າຕັດຂອງແມ່ນະປອດໄພເດີແມ່ເດີ ຂໍໃຫ້ເທວະດາຮັກສາຄຸ້ມຄອງ ຂໍໃຫ້ຢ່າເປັນຫຍັງຫຼາຍ ໃຫ້ແຂງແຮງປຶ້ງປັງກວ່າເກົ່າເດີແມ່ເອີຍ ສາທຸເນາະ ບັດນີ້ກໍຊິໄດ້ມອບໃຫ້ບ່າວວຽງເລີຍ ໂດຍ 100,000 200,000 ສອງໃບນີ້ ມັນຂາດບໍ່ໃບ? ໃສ? ບໍ່ ມັນພັບນະ ໂອ້ຍ ສອງໃຫ້ເນາະເພື່ອນ 300,000 400,000 ນີ້ ໂຕນີ້ຈັ່ງວ່າຂາດ ຫາກໄດ້ຢູ່ ຊື້ໄດ້ຢູ່ດອກ ຊື້ໄດ້ຢູ່ ເງິນລາວເຮົາມັນຊ່ຳນີ້ຍັງຊື້ໄດ້ຢູ່ 500,000 ມອບໃຫ້ບ່າວວຽງ ໃຫ້ເປັນສະພານບຸນໃຫ້ແມ່ເພິ່ນເນາະ ແມ່ນ ໃຫ້ບ່າວວຽງຝາກເຖິງແມ່ໂລດ ກະດຽວທາງບ່າວວຽງຊິເປັນສະພານບຸນໃຫ້ທາງແມ່ເດີເນາະ ທີ່ວ່າໄປຊົດຊ່ວຍທາງແມ່ຈອນເນາະ ເພາະວ່າເຄີຍເອີ້ນເພິ່ນວ່າຊັ້ນເນາະ ແມ່ນ ແລ້ວກະຂໍໃຫ້ແມ່ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທັງຫຼາຍທັງປວງ ກະສິ່ງທີ່ວ່າໄປຜ່າຕັດຜ່າຫຍັງກະຂໍໃຫ້ຕະຫຼອດປອດໄພເດີແມ່ເດີເນາະ ຂອບມຸກຂອບໃຈແມ່ຫຼາຍໆ ດຽວຈັ່ງໃດກໍໄປເບິ່ງຕໍ່ໃນຄລິບຢູ່ທາງບ້ານທາງເຮືອນແມ່ຈອນພຸ້ນແຫຼະ ໂດຍ ເນາະ ຂອບມຸກ ໂດຍ ຂອບໃຈແມ່ ສາທຸ ບຸນຄ້ຳນຳຊູເນາະ ໂດຍ ແລ້ວກະທຸກຄົນນັ້ນແຫຼະພີ່ນ້ອງເອີຍເນາະ ທີ່ເບິ່ງທີ່ຊົມກໍຂໍໃຫ້ໄດ້ບຸນກຸສົນນຳກັນ ທາງຊຸມເຮົາກັບບ່າວວຽງນີ້ ອັນເລື່ອງຍອດວິວນະບໍ່ເວົ້າເຖິງດອກພີ່ນ້ອງເອີຍ ຢູ່ໄດ້ຍ້ອນພໍ່ຍ້ອນແມ່ ເວົ້າຕົງໆໂລດ ດຽວນີ້ນະ ຍ້ອນເອື້ອຍ FC ຍ້ອນຜູ້ຫຼັກຜູ້ໃຫຍ່ ຖ້າລຳພັງນະເພິ່ງຍອດວິວນະ ໂອ້ຍ ແຈບແຫຼະ ແຈບຄືກັນ ບໍ່ວ່າແຕ່ໃຜດອກ ຄືວ່າດຽວນີ້ມັນກະ ມັນຫຼາຍ ເວົ້າງ່າຍໆຊະ ຫຼາຍແນວເບິ່ງ ຢູທູບຫຼາຍຄົນແດ່ເນາະ ມັນກະແບ່ງໆປັນກັນເບິ່ງຫັ້ນນະ ມັນບໍ່ຄືແຕ່ຊ່ວງແຕ່ກີ້ ມັນບໍ່ຫຼາຍຄົນເດ້ ດຽວນີ້ຜູ້ເຮັດຂຶ້ນໃໝ່ຂຶ້ນຫຍັງນີ້ກໍຫຼາຍ ມັນກະຊິອາດຊິມີສ່ວນ ຫຼືວ່າຄອນເທັນມັນແບບ ມັນຊ້ຳກັນ ມັນແບບມີສາຍດຽວກັນຫັ້ນນະ ມັນບໍ່ຄືໄດ໋ທີ່ເຂົາເຈົ້າໄປເຮັດແບບຄ້າຍໆຄືຮາລຸນໂຊໂລບໍ່ເນາະ ມັນຕ່າງໆກັນຫັ້ນນະ ມັນຊິຕ່າງກັນ ເວົ້າງ່າຍໆ ຖ້າຄອນເທັນແບບບໍ່ຄືກັນນີ້ ມັນກະຊິຍອດວິວສູງແດ່ ຄົນເບິ່ງຫຼາຍ ຕາມທີ່ວ່າ FC ເພິ່ນບາງຄົນເພິ່ນກະສົ່ງມາແນະນຳວ່າຄືບໍ່ເຮັດແບບນີ້ ມີ ໄປບໍ່ຊະ ເຮົາໄປຫາທ່ຽວແບບປ່າແບບຫຍັງສອງຄົນນະບໍ່ຊະ ຈັ່ງວ່ານີ້ແຫຼະ ເຮັດໄປ ບໍ່ມາຫາລູກຫາເມຍເດ້ ຍ່າງເຂົ້າມາຫາຄຳຫຼ້ານີ້ກໍຄືວ່າ ອ້າຍ ອ້າຍ ແຕ່ລະມື້ ຈົນຮ້າຍກັນຕິ ບາງມື້ກະ ຈົນຮ້າຍກັນ ຈະພາມາອີກເດີ ບາດນີ້ມື້ນີ້ພັກຜ່ອນກ່ອນວ່າ ມື້ຝົນຕົກ ຊິໃຫ້ຂ້ອຍມາຜູ້ດຽວເດ້ ເພິ່ນບໍ່ມາເພິ່ນວ່າ ມາໄປເອົາກັນແຈັດຄືເກົ່າ ຫັ້ນແຫຼະ ສຸດທ້າຍແລ້ວກະເຮົາກະຍັງຢູ່ໄດ້ຢູ່ພີ່ນ້ອງ ຢູ່ໄດ້ນຳ ເຮັດໄປເລື້ອຍໆນະພີ່ນ້ອງເນາະ ເທື່ອກະທໍ້ຢູ່ ແຕ່ກະບໍ່ເຄີຍຖອຍເນາະ ຖອຍ 4-5 ປີໄດ໋ ປີທີ 5 ປີນີ້ຈັກ ຖ້າເລີ່ມເຮັດນີ້ ຍອດວິວດີແດ່ເດ້ວານນີ້ເນາະ ສັງເກດເບິ່ງແຕ່ລະຄລິບໄຄຢູ່ເນາະ ຫຍັບຂຶ້ນມາໜ້ອຍໜຶ່ງ ວານ ໄຄແດ່ວານນີ້ພີ່ນ້ອງເອີຍ ແຕ່ວ່າເຮົາບໍ່ໄດ້ລົງຄລິບຫຼາຍຄືເກົ່າໄປຈັກແຫຼະ ຄັນວ່າລົງຄລິບຫຼາຍມັນແບ່ງ ຢ້ານເພິ່ນກຳນົດໃຫ້ເຮົາບໍ່? ແມ່ນ ແຕ່ລະມື້ໃຫ້ເຈົ້າຊ່ຳນີ້ພໍຊີ້ຕິ ແມ່ນ ບໍ່ໃຫ້ເກີນນີ້ ຄັນວ່າລົງຫຼາຍກະແມ່ນແບ່ງຫັກແບ່ງປັນກັນ ໂດຍ ຈັກນາທີແລ້ວຫຳ? ໂອ້ ໂອ້ ນັ່ງເວົ້າກະຍາວເຕີບເນາະ ອ່ະ ບັດນີ້ກະທາງຊຸມເຮົາກະຊິໄດ້ໄປກິນເຂົ້າ ແລ້ວກະຊິໄດ້ອອກເມືອ ແມ່ນໆ ເພາະວ່າແປງໂທລະສັບໃຫ້ອີ່ພໍ່ອີກເດ້ນີ້ ໂດຍ ແປງໂທລະສັບແດ່ ກະຊິເມືອແວ່ຫາສາວແຕງອ່ອນແດ່ ຍັງເຫິງຢູ່ເດ້ ມື້ນີ້ເນາະ ແມ່ນ ຍັງມີພາລະກິດໄປຕໍ່ຢູ່ ມື້ນີ້ຢ້ານຄ່ຳ ອ່ະ ຈັ່ງໃດກະຂອບບຸນຂອບຄຸນອີ່ແມ່ ແລ້ວກະ FC ທຸກໆຄົນເດີ ຂໍໃຫ້ທຸກຄົນມີຄວາມສຸກນຳກັນຫຼາຍໆ ໂຊກໝານລ່ຳລວຍ ສະບາຍດີ ສະບາຍດີ ສະບາຍດີ.